ກຄົນເນາະ ມື້ນີ້ພອນຊິປອມໂຕໃສ່ຜ້າປິດປາກ ແລະກະໃສ່ເສື້ອແຂນຍາວ ແລະໃສ່ໂສ້ງໂຕນີ້ບໍ່ ມີຄົນອື່ນຈື່ເຮົາຢູ່ບໍ່ເນາະ ເພາະວ່າເຮົາຊິປອມໂຕເບິ່ງ. ນີ້ເລີຍທຸກຄົນເນາະ ຂະໜາດຂ້ອຍໃສ່ຜ້າປິດປາກ FC ຍັງຈື່ເຮົາໄດ້ຢູ່ເນາະທຸກຄົນເນາະ ນີ້ເລີຍທຸກຄົນ FC. ຕາຍແລ້ວຂ້ອຍມື້ນີ້ນະ. ແທ້ຈິງແລ້ວຂ້ອຍມື້ນີ້ເນາະ ຂ້ອຍໃສ່ຜ້າປິດປາກ ຄິດວ່າຊິບໍ່ໄດ້ເຈີເດັກນ້ອຍໃດ ບໍ່ໄດ້ເຈີເດັກກະໂປກໃດ ແທ້ຈິງແລ້ວເດັກກະໂປກຈຳໜ້າຂ້ອຍໄດ້ທຸກຄົນ ໄປຈົນຍ່າງບໍ່ໄດ້ທຸກຄົນ ເດັກກະໂປກມາລຸມ ປໍ ເດັກກະໂປກໂຄດຫຼາຍອີ່ຫຼີທຸກຄົນ ເດັກມສນອງນະ ເດັກເມືອງນອງນີ້ແຫຼະທຸກຄົນເອີຍ ມີແຕ່ເດັກກະໂປກເທົ່ານັ້ນ. ໃນທີ່ສຸດພອນມາມື້ນີ້ທຸກຄົນ ພອນຈົນເຈັບຫົວທຸກຄົນ FC ເດັກກະໂປກທວງມາວ່າມີສະຕິກເກີບໍ່ອ້າຍພອນ ສະຕິກເກີທີມງານພີ່ພອນ ເສື້ອທີມງານພີ່ພອນນະ ເຂົາຢາກໄດ້ສະຕິກເກີນະທຸກຄົນເນາະ FC ທວງມານະທຸກຄົນເນາະ. ແລະຫຼັງຈາກນີ້ເຮົາກໍຍ່າງໄປນຳ ເຮົາກໍເວົ້າໄປນຳ ເຮົາລົມໄປນຳເນາະ ເພາະວ່າເດັກກະໂປກລຸມເຮົາເນາະທຸກຄົນ ໂຄດຫຼາຍອີ່ຫຼີທຸກຄົນ ແລະກໍມື້ນີ້ເນາະ ພອນໄປລອຍກະທົງ ແຕ່ວ່າພອນບໍ່ມີກະທົງໃດ ແທ້ຈິງແລ້ວພອນໄປເບິ່ງເຂົາລອຍກະທົງເນາະ ແທ້ຈິງແລ້ວພອນຢາກໄປຊື້ຢູ່ວັດ ແຕ່ວ່າກະທົງບໍ່ພໍຂາຍເນາະ ທີ່ເຂົາເຈົ້າເຮັດບໍ່ຫຼາຍເນາະ ເຮົາກໍເລີຍບໍ່ໄດ້ຊື້ເນາະ ກໍເລີຍບໍ່ມີກະທົງໄປລອຍເນາະ ເພາະວ່າມື້ນີ້ນະ ແທ້ຈິງແລ້ວຂ້ອຍບໍ່ຢາກໄປໃດ ແຕ່ວ່າມື້ນີ້ເປັນມື້ທີ່ວ່າເດືອນແຈ້ງເນາະທຸກຄົນເນາະ ປາໂຕ ຄົນກໍຫຼາຍທຸກຄົນ ແຕ່ວ່າບໍ່ມີກະທົງ ເຮົາກໍເລີຍໄປເບິ່ງເຂົາທຸກຄົນເນາະ ແຕ່ວ່າເດັກນ້ອຍນີ້ນະ ນີ້ກະທົງລາວເນາະ ເຮົາຂໍວ່າໃຫ້ເຮົາແດ່ນະອັນໜຶ່ງນະ ແລະລາວກໍຕອບເລີຍວ່າ ເຮົາມີແຕ່ອັນດຽວອ້າຍ. ຫຼັງຈາກນີ້ເຮົາເຫັນຜູ້ສາວອີກເນາະທຸກຄົນເນາະ ຜູ້ສາວກໍມາໄປລອຍກະທົງ ບາງຄົນກໍມີກະທົງ ບາງຄົນກໍບໍ່ມີກະທົງ ຄືວ່າແຫຼະທຸກຄົນເນາະ ກະທົງບໍ່ພໍທຸກຄົນ ບາງຄົນກໍເຮັດ ບາງຄົນກໍບໍ່ທັນເຮັດເນາະ ເຂົາຖ້າຊື້ຢ່າງດຽວ ແຕ່ຄົນຂໍຈອງ ຈອງກະທົງຫຼາຍ ແຕ່ວ່າຈົນເຂົາເຮັດບໍ່ທັນນະ ເພາະວ່າຮອດໂມງຂອງເຂົາປ່ອຍລອຍກະທົງເນາະ ເຂົາກໍຊິປ່ອຍແລ້ວເນາະທຸກຄົນເນາະ. ນີ້ບັນຍາກາດຄຶກ ຍ່າງໄປຍ່າງມາ ຍ່າງອ້ອມວັດ ແຕ່ວ່າເຮົາບໍ່ມີກະທົງ ແລະກໍບໍ່ມີທູບ ແລະບໍ່ມີທຽນໄປນຳເຂົາຄືກັນເນາະທຸກຄົນເນາະ ແລະກໍມີ FC ທີ່ວ່າມານຳຕາມເຮົາເນາະທຸກຄົນເນາະ FC ນ້ອງວິໄລທຸກຄົນ ໂຄດຫຼາຍອີ່ຫຼີທຸກຄົນ ແລະກໍມີອີກຜູ້ສາວມາ ໂອ້ ເຫັນອີກເດັກກະໂປກອີກແລ້ວທຸກຄົນ ປາ ນີ້ FC ເດີ FC ເດີ ເຂົາວ່ານີ້ແຫຼະ FC ພອນຂອງແທ້ນະ ນີ້ກໍຄືຜູ້ສາວທີ່ມາລອຍກະທົງ ປາດ ຜູ້ສາວ ປາດເຕີ ນີ້ສອງນິ້ວແປວ່າສອງໃຈເດີຈ້າ ນີ້ຄືຜູ້ສາວອີກແລ້ວທຸກຄົນ ອໍ ຕຸ ມີແຕ່ຜູ້ສາວເວີຍ ມື້ນີ້ໂຊກດີເວີຍ ເຫັນແຕ່ຜູ້ສາວນະ ແຕ່ແທ້ຈິງແລ້ວເຮົາບໍ່ມີຜູ້ສາວໃດ ເຮົາໄປແບບໄປມ່ວນນະ ຄົນໂສດນະ ໄປໃສກໍໄດ້ ສີໃຜກໍດີ ໂອ້ ບໍ່ແມ່ນເດີ ບໍ່ແມ່ນແນວນັ້ນນະ. ຫຼັງຈາກນີ້ກໍເບິ່ງຜູ້ບອກຜູ້ບ່າວຜູ້ສາວກໍມາເບິດເນາະທຸກຄົນເນາະ ແຕ່ວ່າມື້ນີ້ເປັນມື້ທີ່ວ່າຄູ່ຮັກຂອງເຂົາທີ່ວ່າລອຍກະທົງ ບາງຄົນກໍມີຄູ່ເນາະທຸກຄົນເນາະ ຄືເຮົານະບໍ່ມີຄູ່ກໍບໍ່ໄດ້ເປັນຫຍັງເນາະທຸກຄົນ ເບິ່ງຄົນອື່ນໄປລອຍມີຄູ່ກໍໄດ້ ເພາະວ່າເຮົາກະທົງກໍບໍ່ມີເນາະ ມີແຕ່ໄປເບິ່ງຄົນອື່ນເນາະ ທູບກໍບໍ່ມີ ແທ້ຈິງແລ້ວເຮົາໄປຂໍທູບຄົນອື່ນເນາະທຸກຄົນເນາະ. ນີ້ ອັນນີ້ຄືເຂົາຈະໄປລອຍແລ້ວທຸກຄົນເອີຍ ເພາະວ່າຍອມອ້ອມວັດ ຈັກຮອບເຮົາບໍ່ຮູ້ຄືກັນເນາະ ແຕ່ວ່າເຮົາເບິ່ງເຂົາໄປລອຍກ່ອນເນາະທຸກຄົນເນາະ. ນີ້ ຕອນນີ້ເຂົາກຳລັງລົງຢູ່ແຄມເຊເນາະທຸກຄົນເນາະ ແລ້ວຫຼັງຈາກທີ່ເຮົາເບິ່ງເຂົາລອຍກະທົງໃນນ້ຳເຊລະນອງເນາະ ແຕ່ວ່າບໍ່ໄດ້ຫຼາຍປານໃດມື້ນີ້ເນາະທຸກຄົນເນາະ ແຕ່ຫຼັງຈາກນີ້ເຮົາກໍຂຶ້ນເນາະ ພໍຮອດພະແລ້ວເຮົາກໍຊິມາໄຫວ້ຍົມມະບານເນາະທຸກຄົນເນາະ ເພາະວ່າເຮົາບໍ່ເຄີຍເຮັດບຸນເຮັດຫຍັງນະ ແຕ່ວ່າມື້ນີ້ໄຕ່ທູບຢ່າງດຽວນະ ແຕ່ຂໍໃຫ້ມີບຸນເດີ ສາທຸເຖີດ ຂໍໃຫ້ລ່ຳໆລວຍໆ ຖືກເລກຖືກຫວຍ ນອນຫຼັບເອົາເງິນພັນ ນອນຝັນຂໍໄດ້ໝື່ນ ນອນຕື່ນໃຫ້ໄດ້ຍິນແສນ ໄດ້ມືໄປຂໍໃຫ້ໄດ້ແກ້ວມະນີ ສູງໂລກໄພຢ່າເຈັບ ຂໍໃຫ້ຕ້ອນລວຍເງິນລວຍຄຳ ຂໍມີຜູ້ສາວມາຮັກເຮົາໃນມື້ນີ້ ບໍ່ມີມື້ນີ້ມື້ໜ້າຕ້ອງມີຄູ່ລອຍໄປລອຍກະທົງນຳເດີ ສາທຸ. ຖ້າເຮົາກາບເຮົາໄຫວ້ແບບນີ້ ຍົມມະບານເບິ່ງເຮົາກາບໄຫວ້ແບບນີ້ ຍົມມະບານຈະໃຫ້ເຮົາປັບໝາກສິບເລີຍ. ຫຼັງຈາກທີ່ພອນກາບພະໄຫວ້ພະແລ້ວ ພອນກໍຊິໄປປາຕີ້ບາດນີ້ ໄປຫາຜູ້ສາວບາດນີ້. ວ້າວ ນີ້ສະພາບຂອງພອນນະ ມື້ນີ້ພອນມາຄົນດຽວທຸກຄົນ ພອນນະມັນຄົນສາຍດ່ຽວຢູ່ແລ້ວ. ນີ້ເຫັນບໍ່ ປ້າ ໄວລຸ້ນນີ້ ເຫັນບໍ່ ເຂົາກິນອີ່ຫຍັງບໍ່ຮູ້ແລ້ວ ມັນມີຄໍລາເຈນບໍ່ ກະຖອກກະທ່ອມ ເມົາເບຍອີ່ຫຍັງ ເຂົາປົນໃສ່ນະ ປ້າຕຸ ຄຶກຄື້ນແຮງ ປ້າ ນີ້ຜູ້ສາວບ້ານເຮົາເຕັ້ນວ່າ ອັງຈັງ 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 ເຈາະ ເຈາະ ອັງຈັງ ອັງຈັງ ປ້າ ຄືແບບ ໂອ້ໂຫຍ ເຮົາເບິ່ງໄປເບິ່ງມາ ເຮົາກໍແບບຮູ້ສຶກຢາກເຕັ້ນຄືກັນເວີຍ. ເຕັ້ນເປັນອີ່ຫຼີໃດ ເຫັນຜູ້ສາວບ້ານເຮົາເຕັ້ນນີ້ ໂອ້ ຍົກຊ້າຍຍົກຂວາ ໂຢ ໂຢ ອາຈານເປເດສ ເຮົາກໍເຕັ້ນຄືກັນເວີຍ ອົດບໍ່ໄຫວເວີຍ. ນີ້ເຮົາເຕັ້ນແບບ ຈັກເຮັດທ່າຫຍັງນຳບໍ່ຮູ້ຄືກັນເນາະ. ເຕັ້ນໄປເຕັ້ນມາ ໂອ້ຍ ເຕັ້ນໄປເຕັ້ນມາ ແລ້ວກໍເຫັນອ້າຍເຂີຍເຮົາຢູ່ທາງໜ້ານີ້ ເຮົາກໍຈັບແອວໂລດໄດ໋ ຈັບແອວກ່ອນ ມັນນັ້ນ ໂອ້ ແອວມັນລັ່ນເລີຍທຸກຄົນ ລັ່ນປັດ ລັ່ນປັດ ໂອ້ ທຸກຄົນ ປາດໂທ້. ຫຼັງຈາກນີ້ຜູ້ສາວກໍຈັບກ້ອງ ໂຢ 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 ປາດໂທ້ ທຸກຄົນ. ມື້ນີ້ນະ ປາຕີ້ ທຸກຄົນ ດົນໆເທື່ອໜຶ່ງນະ ພອນໄປປາຕີ້ນະ ແຕ່ວ່າພອນບໍ່ໄດ້ມີເງິນປານໃດເນາະ ແຕ່ວ່າມື້ນີ້ນະ ພອນໄປປາຕີ້ ທຸກຄົນ. ໄປປາຕີ້ນີ້ ພອນເຕັ້ນຈັກທ່າຫຍັງບໍ່ຮູ້ກັນ ທ່າສະໄປເດີແມນບໍ່. ນີ້ໝູ່ເຮົາສັກຫຼາຍເນາະ ສ່ຽວ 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 ເອີ້ນສ່ຽວກໍໄດ້ເນາະ ທຸກຄົນເນາະ. ແລ້ວກໍຜູ້ສາວປາຕີ້ຄືເກົ່າເນາະ ໂຢ ໂຢ ນີ້ ປ້າ ທຸກຄົນ. ຫຼັງຈາກນີ້ ປ້າ ໄວລຸ້ນນີ້ຄືໄວລຸ້ນເມືອງນອງເນາະ ກຳລັງແບບ ປ້າ ຈັກມີໄຟແສງສີອີ່ຫຍັງຕ່າງໆນີ້. ນີ້ຄືໄວລຸ້ນທີ່ວ່າເຂົາມີເງິນຫຼາຍເນາະ ທຸກຄົນເນາະ. ຫຼັງຈາກນີ້ຮອດ 4 ໂມງແລ້ວ ເຮົາກໍກັບ ພໍດີຮອດ 5 ໂມງ ແລ້ວກໍຊິຮອດເຮືອນເນາະ ແຕ່ຍັງບໍ່ຮອດເຮືອນເທື່ອເນາະ. ຕອນນີ້ເຮົາຍັງຂີ່ລົດໄປຢູ່ທຸກຄົນ ນີ້ ປາດໂທ້ ນີ້ສະພາບໜາວອີ່ຫຼີທຸກຄົນ ຕອນເຊົ້າເນາະ ເພາະວ່າເວລາ 5 ໂມງທຸກຄົນ ແຕ່ວ່າຈົນແຈ້ງເລີຍ ເຮົາກັບແຈ້ງເລີຍທຸກຄົນ ເພາະວ່າມື້ນີ້ນະ ສອດໆແຈ້ງເລີຍທຸກຄົນ. ນີ້ເຫັນບໍ່ ຈົນແຈ້ງເນາະ ແຕ່ສະພາບເສັ້ນທາງບ້ານເຮົາ ເຮົາຖ້າຊິໃສ່ນ້ຳມັນຢູ່ເນາະ ເພາະວ່າລົດເຮົາບໍ່ມີນ້ຳມັນນະ ເຮົາຖ້າເຂົາເປີດປ້ຳກ່ອນເນາະ. ນີ້ ຕອນນີ້ກໍໃສ່ເປັນທີ່ຮຽບຮ້ອຍ ແລ້ວກໍກັບບ້ານແລ້ວທຸກຄົນ. ນີ້ ເຮົາຈະຂ້າມເຊບ້ານເຮົາທຸກຄົນ ສະພາບຕອນເຊົ້າໂຊມ ແລ້ວກະມີແຕ່ຊ່ຳນີ້ຄລິບຂອງເຮົາເນາະທຸກຄົນເນາະ. ຖ້າຜູ້ໃດເບິ່ງຄລິບແຕ່ຕົ້ນຈົນຈົບ ກະຢາກຂອບໃຈທຸກໆຄົນທີ່ມັກຄລິບເຮົາແຕ່ຕົ້ນຈົນຈົບເດີ້.